ທຸລະມາເອົາໂຄສົກໂລດ. ຢູ່ຫຼັກ 18 ມັນຈະບໍ່ມີຄົນເດົາແລ້ວ ເດົາກໍເດົາຜິດຊື່ໆແຫຼະ ໂຄສົກອະ ເດົາຄົນໃດມີລູກຄົນນັ້ນຕ້ອງໂຄສົກແຫຼະ. ນັກໂທດໃນຜູ້ທີຫົກເລີຍ ຂອບໃຈນຳນ້ອງຊາຍສຸດຫຼໍ່ເດີ ກັບທີມງານ ໄດ້ ດຽວລາຍລະອຽດລຳດັບກັນມາເດີ. ຜູ້ໃດໃສ່ເສື້ອສີເຫຼືອງຂໍສຽງແດ່ເດີ. ສະດຶງຫຼາຍ ໂກງມາແຕ່ສາມຫຼ່ຽມທອງຄຳ. ກະໂປງໂຕນີ້ເດີ ມາກວດກາບ້ານດັອກເຕີທອງແດງຢູ່ທາງໃດເນາະ? ຈະໄດ້ມີຄົນເຈັບທ້ອງເກີດລູກເດີ. ເບິ່ງລາວແດ່ ເຈັບທ້ອງເກີດລູກ ຄືຊິແມ່ນເດືອນສອງແລ້ວ. ເບິ່ງເລີຍ ຄືຊິແມ່ນສອງໂຕ ບໍ່ແມ່ນສອງຄົນເລີຍ. ຄັນລູກຄົນດຽວເດ້ ໃສ່ຊິລິໂຄນຫຼາຍ ເຫັນບໍ່ ນົມຍານ ຂ້ອຍວ່າແລ້ວ. ເຖິງຊິນົມນ້ອຍ ໂຄສົກກະຍານ ແຕ່ມີປາກກະໄລ. ເອົາເບິ່ງກັນເດີ ຜູ້ໃດມານຳກັນເດີ. ຄັນເຈັບທ້ອງເກີດລູກ ຄັນເກີດໃສ່ບໍ່ໄດ້ ຄັນເກີດໃສ່ລົດຫົກລໍ້ໄອ້ແສງກະໄດ້ເດີ. ຊື້ໃໝ່ໆ ບໍ່ທັນໄດ້ຂັບໄປໃສເທື່ອ. ບໍ່ໄດ້ຕ່າງມາຕົ້ນ ກໍບໍ່ໄດ້ຕ່າງຄົນ ໄປເກີດລູກກ່ອນກະໄດ້ລະວ່າ. ໄປເກີດໃສ່ລົດເອົາທອນ ໄດ້ບໍ່ເອົາຫຼາຍເນາະ ເພາະວ່າຜູ້ສະແກນແລ້ວກະຖິ້ມຫັ້ນເພາະລະວ່າ. ພວກແກ່ນ້ອຍຫັ້ນເນາະ ມັນຊິຕົ້ມກິນກະບໍ່ແມ່ນນ້ອງງົວນ້ອງຄວາຍເນາະ. ທີມງານຜູ້ສາວທັງແມ່ຍົກເດີ ເບິ່ງຫຼັງນີ້ລະຊ່ວຍກັນນຳເດີ. ອັນທີມງານຫັ້ນນະ ຊ່ວຍກັນມາ. ລູກເຂີຍຈັກຄົນມື້ນີ້ເດ້ ເອີຍ ມາຕົວະເອົາເຂີຍຄັກແທ້ວ່າ. ທີມງານປາແລ່ເນາະ ເອົາຮອບນີ້ເອົາພິເສດກັບທີມງານປາແລ່ເນາະ ເພາະວ່າຊຸກຍູ້ມາແລ້ວ 50,000 ກີບເນາະ. ເອົາເບິດສູ່ຜູ້ສູ່ຄົນເດີ ທີມງານປາແລ່ເດີ. ໄດ້ມາພົບຄົນງາມຊື່ປາແລ່ ຢູ່ບ້ານນາໂຄນ ບໍ່ໄດ້ຢູ່ບ້ານນີ້ ບໍ່ໄດ້ຢູ່ບ້ານທອນ. ແລ້ວກະຂໍປະກາດເຖິງພໍ່ແມ່ພີ່ນ້ອງ ມາແຕ່ບ້ານໃກ້ບ້ານໄກ ກະລຸນາມາຊ່ວຍເຫຼືອ ກຳລັງມີການກໍ່ສ້າງຫ້ອງການບ້ານ ແລະ ສາລາພັກຂອງວັດ. ມາສ່ຽງໂຊກສ່ຽງຊີຢູ່ໃນວັດ ສ່ຽງກໍດີສ່ຽງຕື່ມເດີ ສ່ຽງໂຊກສ່ຽງຊີຄົນລະ 10 20 ພັນ ຫຼາຍກວ່ານັ້ນກະແຮງດີເດີພີ່ນ້ອງເດີ. ໃສ່ບ່ອນໃສ່ອັນນ່າ ສ່ຽງໂຊກສ່ຽງຊີ ທາງຄະນະກຳມະການເພິ່ນແດ່ເດີ. ທີມງານປາແລ່ເນາະ ໂອ້ ຂໍຂອບອົກຂອບໃຈ ຂໍໃຫ້ບຸນສູ່ຄ້ຳ ໄດ້ກັບມາໃຫຍ່ໆເດີ ບໍ່ແມ່ນແນວອື່ນນະ ໃຫຍ່ໆມັນ.